ສູ່ລາຍການຊຸມໆວາໄລຕີ້ ກັບໄລຍະຟ້າວຖາມຟ້າວຕອບນັ້ນເອງ. ເຊິ່ງວ່າໄລຍະນີ້ຕິງຈະຖາມຄຳຖາມໃຫ້ກັບສາວນ້ຳຝົນ ໂດຍ ແຕ່ວ່າໃຫ້ເວລາຄິດຄຳຕອບພຽງແຕ່ 3 ວິນາທີເທົ່ານັ້ນ. ມາ ມາເລີຍ. ເປັນໄລຍະວັດໃຈກັນເລີຍ ກໍຄື ໂດຍ ຕອບດີກໍຄືດີ ຖ້າຕອບບໍ່ດີກໍຄືຕຸບຢ່າງດຽວ. ຕອບບໍ່ດີກໍຄັດລະວະ? ແມ່ນ ໂອ້ຍ ຄັດບໍ່ໄດ້ ຄ້າຍໆລາຍການສົດກຶ່ງກາງ. ໂອເຄ ໂອເຄ. ແລ້ວເນາະ ເອົາເປັນວ່າເຮົາມາກ້າວເຂົ້າສູ່ຄຳຖາມຂອງເຮົາເລີຍດີກວ່າ. ພ້ອມແລ້ວຫຼືຍັງສາວນ້ຳຝົນ? ພ້ອມແລ້ວ. ພ້ອມ ໂດຍ ຈະພ້ອມໄດ້ນັ້ນເອງແມ່ນບໍ່? ຖ້າມື້ໜຶ່ງສາວນ້ຳຝົນຮ້ອງເພງບໍ່ໄດ້ ສາວນ້ຳຝົນຈະເຮັດແນວໃດ? ຮ້ອງເພງບໍ່ໄດ້ກໍເຕັ້ນເອົາ ສະແດງລະຄອນເອົາ. ໄດ້ເບິດ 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 ຈ້າງໄດ້ເນາະ. ຈ້າງໄດ້ເບິດ ກໍຄືເຮົາຫາກິນທາງສຽງບໍ່ໄດ້ ເຮົາກໍຄືໃຊ້ຮ່າງກາຍແມ່ນບໍ່? ແມ່ນ ໂດຍການສະແດງລະຄອນນັ້ນເອງ. ຢ່າຄິດເລິກເນາະທ່ານຜູ້ຊົມເນາະ ຫຼາຍຄົນກໍຈະຄິດເລິກ ສະແດງລະຄອນ. ໂດຍ ສາມາດເຮັດໄດ້ຫຼາກຫຼາຍອັນ. ໂດຍ ແລ້ວໄດ້ລອງສະແດງລະຄອນແລ້ວຫຼືຍັງ? ກະທີ່ຜ່ານມາກະແມ່ນເປັນອັນ ສະແດງເປັນຈີຈີໃນຊີຣີຮັກນີ້ສີບົວ. ເຈົ້າ ໂດຍ ແລ້ວກະຢູ່ກັບເຟຣນໂຊນນີ້ແຫຼະ ເປັນຕົວປະກອບໜ້ອຍໜຶ່ງ 5 ວິນາທີ. ໂດຍ ແລ້ວໃນການຮ້ອງເພງກັບການແບບສະແດງລະຄອນ ມີຄວາມຍາກງ່າຍແຕກຕ່າງກັນແນວໃດ? ຄືສະແດງລະຄອນເຮົາກະພຽງແຕ່ຄິດຫາອີກບົດບາດໜຶ່ງແລ້ວກະ ເຈົ້າ ສະແດງ ແຕ່ວ່າຮ້ອງເພງນີ້ ເຮົາຕ້ອງໄດ້ອິນໄປກັບມັນ ເວລາຊິຮ້ອງໃຫ້ຄົນເຂົ້າໃຈໃນເນື້ອເພງ ເຈົ້າ ແລະທີ່ສຳຄັນສຽງຕ້ອງດີ. ໂດຍ ສຽງ ທີ່ສຳຄັນສຽງຕ້ອງດີ ກໍຄື ບໍ່ແມ່ນ ຄີກ່ອນກໍຄືຕັດອອກໄປເລີຍເລື່ອງສຽງດີເນາະ ກໍຄືເວລາຮ້ອງຍາມໃດກໍຄືບາງເທື່ອກໍໄດ້ໝໍ້ໄດ້ຖ້ວຍຊີ້ນະ ແບບຄົນຂ້າງບ້ານເຂົາເຈົ້າດຶກມາໃສ່ ບາງເທື່ອກໍໄດ້ຈອກມາໃສ່ຟຣີ ເພິ່ນ ໂອ້ ເລີດ ບາງເທື່ອຈອກຢູ່ເຮືອນ ຈອກຢູ່ເຮືອນບາງເທື່ອບໍ່ເຄີຍໄດ້ຊື້ເລີຍ. ໂອ້ ຄົນຂ້າງບ້ານເຂົາເຈົ້າດຶກມາໃສ່ ໂອ້ ລ້າງໃຊ້ຕໍ່ແບບນີ້. ໂອ້ ມັນໜ້າສອນເດີ ເຮັດຈັ່ງໃດຫັ້ນນະ. ເລີດ ອັນນີ້ຢາກໄດ້ບ່ວງຟຣີຖ້ວຍຟຣີຄືກັນໄດ໋ເນາະ. ແລ້ວມາກ້າວເຂົ້າມາສູ່ຄຳຖາມຕໍ່ມາເລີຍ ນັ້ນກໍຄື ຖ້າມີຄົນມາບອກວ່າສາວນ້ຳຝົນຮ້ອງເພງຈະບໍ່ເຫັນທີ່ຈະມ່ວນຊ້ຳ ສາວນ້ຳຝົນຈະຕອບເຂົາເຈົ້າໄປວ່າແນວໃດ? ບໍ່ມ່ວນກະບໍ່ຕ້ອງຟັງ ກະໄປຟັງຄົນ ແຊບອີກແລ້ວ ບໍ່ມ່ວນກະບໍ່ຕ້ອງຟັງ ຟັງຜູ້ອື່ນພຸ້ນ. ກະຟັງທີ່ເຈົ້າພໍໃຈ ເຈົ້າ ເຈົ້າບໍ່ພໍໃຈຟັງສຽງນ້ອງກະບໍ່ຕ້ອງຟັງ. ອໍ ຖາມວ່າເປັນຕິ່ງເນາະ ຖ້າມີຄົນມາຍ່າງມາເວົ້າຈັ່ງຊັ້ນກັບຕິ່ງ ຕິ່ງກະ ໂອ້ ເລີຍເນາະນາງເອີຍ ຊັ້ນໂລດແຫຼະ. ໃຫ້ເຂົາເຈົ້າຍ່າງໜີເອງ ບໍ່ຕ້ອງຕອບ ຮ້ອງໃສ່ເຂົາເຈົ້າໂລດ ເຂົາເຈົ້າບໍ່ຢາກຟັງ ແຮ່ງຮ້ອງໃຫ້ເຂົາເຈົ້າຟັງ. ເຂົາຕ້ອງແຊບເນາະ ເຂົາເຈົ້າມາແຊບແລ້ວ ເຮົາກໍແຊບກ່ອນ. ແຕ່ກໍຈະໄດ້ບ່ວງໄດ້ຖ້ວຍອີກແຫຼະ. ແມ່ນ ອັນນີ້ໜ້າຈະບໍ່ໄດ້ບ່ວງບໍ່ໄດ້ຖ້ວຍ ຄິດວ່າໜ້າຈະໄດ້ເກີບແທນ ໄດ້ເກີບແທນເນາະ. ແລ້ວຖ້າສາວນ້ຳຝົນແຕ່ງດອງ ສາວນ້ຳຝົນຄິດໄວ້ວ່າຢາກມີລູກຈັກຄົນ? ຄົນດຽວ. ຄົນດຽວ ເປັນຫຍັງຈຶ່ງຢາກມີຄົນດຽວ? ບໍ່ຮູ້ຄືກັນ ຢ້ານຄ່າໂຮງຮຽນແພງ. ຢ້ານຄ່າໂຮງຮຽນແພງ. ໂອ້ຍ ຕ້ອງເອົາສອງ ເປັນໝູ່ກັນ. ໂອ້ ໂອ້ ບໍ່ຮູ້ ແລ້ວແຕ່ພໍ່ມັນ. ອໍ ແລ້ວພໍ່ ຖ້າພໍ່ ໂອ້ ແລ້ວແຕ່ພໍ່. ບໍ່ເປັນຫຍັງ ຖ້າແລ້ວແຕ່ພໍ່ ບາງເທື່ອເຮົາກໍມາແລ້ວແຕ່ເຮົາກໍໄດ້. ເຮົາກໍຕ້ອງຈອຍໆກັນ. ແລ້ວແຕ່ ແລ້ວແຕ່. ຖ້າພໍ່ລະມັກເຕະບານກໍອວຍໄຊໃຫ້ພໍ່ເນາະ ໃຫ້ໄດ້ພົບທີມເຕະບານໜຶ່ງ. ໂອ້ ສາທຸ. ເອົາ ບໍ່ຫ່ວງເລື່ອງຄ່າເຮຍລະບໍ? ກໍເອົາເຕະໄປປະຖົມແຖວບ້ານກໍໄດ້. ອໍ ໄດ້ນັ້ນເອງເນາະ. ໂດຍ ແລ້ວຖ້າໃຫ້ເລືອກໜຶ່ງອາຊີບທີ່ສາວນ້ຳຝົນມັກທີ່ສຸດ ສາວນ້ຳຝົນຢາກຈະເຮັດຫຍັງ? ຢາກເປັນແມ່ບ້ານ. ຢາກເປັນແມ່ບ້ານ. ເປັນຫຍັງຈຶ່ງຄ່ອຍຢາກເປັນແມ່ບ້ານ? ເອົາ ຄັນໃຫ້ເລືອກອາຊີບໜຶ່ງໄດ້ເນາະ ລະເງິນເດືອນເທົ່າເກົ່າ ເຈົ້າ ກໍຊິເປັນແມ່ບ້ານ. ເປັນຫຍັງຈຶ່ງມັກ? ຢູ່ບ້ານລ້າໆ ເບິ່ງຊີຣີ. ໂອ້ ຊີວິດນີ້ມີຄວາມສຸກແຮງ. ແມ່ນ ກໍຄືຢາກເປັນແມ່ບ້ານ. ແມ່ນ ແບບວ່າກວາດເຮືອນແລ້ວ ແລ້ວກໍມານັ່ງເບິ່ງໂທລະທັດ ວີຕາກແອເຢັນໆ ຈັ່ງຊີ້ຫັ້ນນະ. ແຕ່ງໜ້າງາມໆ ນັ່ງເບິ່ງຊີຣີ. ນັ່ງຖ້າຜົວຢູ່ບ້ານ. ໂອ້ ເລີດເນາະທ່ານຜູ້ຊົມເນາະ. ແລ້ວຖ້າເລືອກໄດ້ຢາກໄປຮ້ອງເພງຢູ່ສະຖານທີ່ໃດຫຼາຍທີ່ສຸດ? ໂອ້ ຖ້າເປັນຕ່າງປະເທດ ເຈົ້າ ນ້ຳຝົນຢາກໄປປະເທດອິນເດຍ. ເປັນຫຍັງຈຶ່ງຢາກໄປປະເທດອິນເດຍ? ທີ່ຈິງນະ ເຄີຍໄປມາແລ້ວເນາະ ປະເທດອິນເດຍ ເຂົາເຈົ້າຈະແບບວ່າເປັນປະເທດທີ່ມັກຟັງເພງ ແລ້ວເຮົາກະມີຄວາມສຸກທີ່ເຮັດໃຫ້ເຂົາເຈົ້າແບບມີຄວາມສຸກໄດ້ປະມານນີ້. ແຕ່ວ່າຄັນຢູ່ໃນປະເທດລາວເນາະ ເຈົ້າ ນ້ຳຝົນຢາກໄປຕ່າງແຂວງ ຢາກໄປທົ່ວໃຫ້ຄົບທຸກໆແຂວງເລີຍ. ຕອນນີ້ໄດ້ໄປໄດ້ປະມານຈັກແຂວງແລ້ວ? ຫຼາຍແຂວງຢູ່. ເກີນເຄິ່ງບໍ່? ຍັງ ປະມານເຄິ່ງໜຶ່ງແລ້ວເນາະ ແຕ່ວ່າຢາກໄປແບບ ໄກໆ ໃຫ້ເຂົາເຈົ້າ ຢາກໃຫ້ເຂົາເຈົ້າເຫັນເຮົາ. ເຈົ້າເນາະ ແຂວງໃດທີ່ສາວນ້ຳຝົນບໍ່ທັນໄປກໍສາມາດຕິດຕໍ່ໄດ້ທາງສາວນ້ຳຝົນນັ້ນເອງ ກໍຄືພ້ອມທີ່ຈະໄປນັ້ນເອງ. ໂດຍ ຢາກໃຫ້ໄປໃສລະບອກ. ແລ້ວແມ່ນຫຍັງທີ່ເຮັດໃຫ້ສາວນ້ຳຝົນຮູ້ສຶກວ່າຜູ້ຊາຍຄົນນີ້ ທີ່ເປັນຄົນທີ່ເຮົາຢາກຈະໃຊ້ຊີວິດຄູ່ນຳ? ຜູ້ຊາຍຄົນນີ້ເປັນສຸພາບບຸລຸດ. ຍ້ອນວ່າຫຍັງ? ຍ້ອນວ່າສຸພາບບຸລຸດແນວໃດ? ກໍຄື ໜຶ່ງແມ່ນຊື່ສັດຕໍ່ເຮົາ ເຈົ້າ ຕັ້ງແຕ່ຕອນຄົບກັນມາເນາະ, ສອງແມ່ນອົດທົນ, ເຈົ້າ ສາມແມ່ນດຸໝັ່ນເຮັດວຽກ ເຈົ້າ ໂດຍ ແລ້ວກະແບບບໍ່ເຄີຍເຮັດໃຫ້ເສຍໃຈເລີຍ. ໂອ້ຍ ກໍຄືເປັນຜູ້ຊາຍໃນອຸດົມຄະຕິນັ້ນເອງ. ແລ້ວຜູ້ຊາຍຄົນນີ້ກົງສະເປັກສາວນ້ຳຝົນທຸກຢ່າງບໍ່? ມີການຄິດກຸ້ມກິ້ມເນາະທ່ານຜູ້ຊົມເນາະ. ຄົນລະອັນເລີຍ. ເອົາ ຄົນລະອັນເລີຍ. ກົງກັນຂ້າມກັບສະເປັກທີ່ຄິດມາໄວ້ເລີຍ. ເອົ້າ ເປັນຫຍັງຈຶ່ງວ່າຈັ່ງຊັ້ນ? ເອົາ ຜູ້ຍິງທຸກຄົນເຮົາກໍຕ້ອງໄດ້ວາດຝັນສະເປັກໄວ້ ເຈົ້າ ສູງ ສູງຫຼາຍ ແລ້ວແບບວ່າເວລາເຮົາ ແຕ່ວ່າໝາຍເຖິງສະເປັກອັນຮູບຮ່າງພາຍນອກ ເຈົ້າ ແຕ່ຄົນລະອັນກົງກັນຂ້າມເລີຍ. ອໍ ແຕ່ວ່າຄັນວ່າໃນສະເປັກໝາຍເຖິງ ເອີ້ນຫຍັງ ເຂົາເອີ້ນຫຍັງ? ແບບຄວາມຄິດ ຄວາມຄິດ ຄວາມຫຍັງ ແມ່ນເລີຍ ຜູ້ນີ້ແມ່ນເລີຍ. ອໍ ໂດຍ ໄດ້ ໄດ້. ສຳລັບມື້ນີ້ເນາະ ເຮົາກໍໄດ້ຮູ້ກ່ຽວກັບ ໂດຍ ເລື່ອງລາວຂອງສາວນ້ຳຝົນໄປຫຼາກຫຼາຍເລີຍເນາະ. ສຳລັບຕອນນີ້ເນາະ ຢາກໃຫ້ທາງສາວນ້ຳຝົນຝາກຂໍ້ຄິດ ຫຼືວ່າຄຳຄົມດີໆ ໃຫ້ທ່ານຜູ້ຊົມທີ່ກຳລັງຮັບຊົມຢູ່ນະຕອນນີ້. ໂດຍ ສຳລັບຂໍ້ຄິດຂອງນ້ຳຝົນເອງເນາະ ກໍຄື ຖ້າເຮົາປູກຕົ້ນໄມ້ ກະບໍ່ໄດ້ໃຫຍ່ມື້ນີ້ ຄວາມຝັນກໍເຊັ່ນກັນ. ໂດຍ ໂອ້ ຄຳຄົມ ຄົມບາດໃຈນັ້ນເອງເນາະ. ແລະສຳລັບທາງແຟນຄລັບຢາກຕິດຕາມສາວນ້ຳຝົນເດ ໂດຍ ສາມາດຕິດຕາມໄດ້ທາງຊ່ອງທາງໃດແດ່? ໂດຍ ສາມາດ follow ນ້ຳຝົນໄດ້ເນາະ ຢູ່ທີ່ທາງ Facebook ນ້ຳຝົນ ອິນທະວົງເນາະ ຫຼືວ່າແຟນເພຈນ້ຳຝົນອິນດີ້ ຫຼືວ່າ IG ອິນທະວົງນ້ຳຝົນ. ເຈົ້າເນາະ. ໂດຍ ແລະສຸດທ້າຍນີ້ເນາະ ຢາກໃຫ້ສາວນ້ຳຝົນຝາກຜົນງານທີ່ກຳລັງຈະມີມາ ຫຼືວ່າມີນະຕອນນີ້ ໃຫ້ກັບທ່ານຜູ້ຊົມໄດ້ຕິດຕາມຊົມກັນ. ເອົາເປັນວ່າຝາກຜົນງານທີ່ວ່າຈະມີໃນຂ້າງໜ້າເນາະ ກໍຄືຕອນນີ້ນ້ຳຝົນໄດ້ກະກຽມ MV ເພງໃໝ່ຂອງນ້ຳຝົນຢູ່ເນາະ ແລ້ວກະຖ້າຮັບຟັງຮັບຊົມກັນໄດ້ໃນໄວໆນີ້. ເຈົ້າ ແລ້ວກະສຳລັບຜູ້ໃດທີ່ວ່າຢາກໄປເບິ່ງຄອນເສີດນ້ຳຝົນ ຫຼືວ່ານ້ຳຝົນຊິໄດ້ໄປຮ້ອງເພງຢູ່ໃສແດ່ ກໍສາມາດຕິດຕາມໄດ້ເນາະ. ນ້ຳຝົນກໍຊິມີແຜນ ມີອີ່ຫຍັງມາໂພສຕະຫຼອດດອກ. ໂດຍ ກໍຄືເຂົ້າໄປຕິດຕາມໄດ້ຢູ່ທີ່ Facebook ນັ້ນເອງເນາະ. ແລະສຸດທ້າຍນີ້ກໍຕ້ອງຂໍຂອບໃຈທັງສາວນ້ຳຝົນຫຼາຍໆ ທີ່ໃຫ້ກຽດລາຍການຊຸມຊູມວາຣາຍຕີ້ຂອງພວກເຮົາໄດ້ມາເຈາະເລິກເລື່ອງລາວຂອງສາວນ້ຳຝົນນຳເອງ. ສຳລັບຕອນນີ້ທາງລາຍການຊຸມຊູມວາຣາຍຕີ້ຂອງພວກເຮົາ ມີຮູບງາມໆເພື່ອມອບໃຫ້ສາວນ້ຳຝົນ ເພື່ອເປັນທີ່ລະນຶກນັ້ນເອງ. ມອບໃຫ້ເລີຍ. ວ້າວ. ເປັນຈັ່ງໃດທ່ານຜູ້ຊົມ ກັບແຂກຮັບເຊີນສຸດພິເສດຂອງຕິ່ງໃນອາທິດນີ້? ໂອ້ຍ ແຊບແຮງເນາະທ່ານຜູ້ຊົມເນາະ. ສຳລັບໃຜທີ່ຢາກຈະເປັນແຟນຄລັບເພິ່ນເນາະ ຢາກຮູ້ວ່າເພິ່ນສຳໄປລົງຄອນເສີດຢູ່ໃສແດ່ ເພິ່ນເຮັດອີ່ຫຍັງຢູ່ ສາມາດໄປຕິດຕາມເພິ່ນໄດ້ເລີຍຢູ່ທີ່ Facebook ຂອງເພິ່ນເອງນັ້ນເອງເດີເນາະ. ສຳລັບຕອນນີ້ກໍໃກ້ຈະໝົດເວລາກັນແລ້ວ ກ່ອນທີ່ຈະຈາກກັນໄປກໍຕ້ອງຂໍຂອບໃຈທາງຜູ້ໃຫຍ່ໃຈດີທີ່ໃຫ້ການສະໜັບສະໜູນລາຍການຊຸມຊູມວາຣາຍຕີ້ມາໂດຍຕະຫຼອດ ນັ້ນກໍຄືຜະລິດຕະພັນຈາກຊາກຸຣະເຊຣຳ ເປັນສານສະກັດຈາກດອກຊາກຸຣະ ແລະ ດອກລາເວນເດີ ພຽງແຕ່ໃຊ້ສູດຫ້າແຫ່ງ ທ່ານຈະສາມາດເຫັນຜົນໄດ້ພາຍໃນ 7 ວັນ. ແລະ ອີກໜຶ່ງຜະລິດຕະພັນນັ້ນກໍຄືຄຣີມກັນແດດຈາກ Sun4D ນັ້ນເອງ ເປັນຄຣີມກັນແດດເນື້ອມູດດ້ວຍ SPF 50 PA ບວກບວກບວກ ທາແລ້ວບໍ່ກໍ່ໃຫ້ເກີດສິວອຸດຕັນ ບໍ່ເຮັດໃຫ້ໜ້າມັນໃນລະຫວ່າງວັນນັ້ນເອງ. ແລະ ທີ່ຂາດບໍ່ໄດ້ກໍຕ້ອງຂໍຂອບໃຈທ່ານຜູ້ຊົມທີ່ໃຫ້ການຕິດຕາມລາຍການຊຸມຊູມວາຣາຍຕີ້ຂອງພວກເຮົາມາໂດຍຕະຫຼອດ. ຢ່າລືມກັນແລ້ວກັນ ທຸກວັນອາທິດເວລາ 18 ໂມງ 00 ເຖິງ 18 ໂມງ 30 ເຮົາມີນັດກັນທາງຊ່ອງໂທລະພາບລາວຊ່າ. ສຳລັບອາທິດນີ້ໝົດເວລາຂອງຕິ່ງແລ້ວ ຕ້ອງຂໍລາທ່ານຜູ້ຊົມໄປກ່ອນ ແລະ ຂໍກ່າວຄຳວ່າສະບາຍດີ.